ສະບາຍດີ, ຄລິບນີ້ຈະມາສອນກ່ຽວກັບການຄິດໄລ່ເລກໂດຍການໃຊ້ມືຊ້າຍ ແລະ ມືຂວາເນາະ. ມື້ນີ້ເຮົາຈະມາຕໍ່ສູດທີສອງ. ສູດທີສອງຂອງເຮົາແມ່ນ ບວກສາມເທົ່າກັບລົບສອງບວກຫ້າ. ໝາຍຄວາມວ່າຖ້າເຈີບວກສາມ ເຮົາຕ້ອງລົບລົງສອງນິ້ວ ແລ້ວເພີ່ມຫ້ານິ້ວ. ເບິ່ງຕົວຢ່າງຂໍ້ທີໜຶ່ງ ເສດສູນ ໜຶ່ງ ບວກສາມ ບວກສາມອີກ ນິ້ວຂອງເຮົາບໍ່ພໍ ຖ້າເພີ່ມນີ້ຈະເປັນຫ້າ ສະແດງວ່າເຮົາຕ້ອງລົບສອງເພີ່ມຫ້າ. ຂໍ້ນີ້ຕອບຫ້າ ຫົກ ເຈັດເນາະ ຕອບເຈັດ. ຂໍ້ທີສອງ ສອງບວກສາມ ນິ້ວບໍ່ພໍ ສະແດງວ່າເຮົາລົບສອງບວກຫ້າ ແລ້ວມາບວກສາມ. ຂໍ້ນີ້ຕອບແປດ. ຂໍ້ທີສາມ ສາມບວກສາມ ນິ້ວບໍ່ພໍ ລົບສອງເພີ່ມຫ້າ ແລ້ວມາບວກສາມອີກ ດີດຂຶ້ນມາ. ຂໍ້ນີ້ຕອບເກົ້າ. ຂໍ້ທີສີ່ 10 ມືຊ້າຍຂຶ້ນມາເນາະ ບວກສາມ ບວກສາມ ບວກສາມອີກ ນິ້ວບໍ່ພໍ ລົບສອງເພີ່ມຫ້າ. ຂໍ້ນີ້ຕອບ 16. ລອງມາເບິ່ງຂໍ້ທີ 16 ເນາະ 13 ບວກ 13 ສາມທາງນີ້ນິ້ວບໍ່ພໍ ລົບສອງເພີ່ມຫ້າ ບວກ 13 ດີດຂຶ້ນມາ. ຂໍ້ນີ້ຕອບ 39. ຂໍ້ທີ 17 14 ບວກ 13 13 ນິ້ວບໍ່ພໍ ລົບສອງເພີ່ມຫ້າ ແລ້ວມາລົບ 12 ມາລົງ. ຂໍ້ນີ້ຕອບ 15. ຂໍ້ທີ 18 11 ບວກ 13 13 ມາບວກ 13 ອີກ 13 ເບິ່ງນີ້ນິ້ວບໍ່ພໍ ລົບສອງເພີ່ມຫ້າ. ຂໍ້ນີ້ຕອບ 37. ຂໍ້ທີ 19 10 ບວກ 30 ບວກ 30 ອີກ ນິ້ວບໍ່ພໍ ລົດ 20 ເພີ່ມ 50. ຂໍ້ນີ້ຕອບ 70. ໂອເຄ ສຳລັບຄລິບນີ້ພໍສ່ຳນີ້ກ່ອນເນາະ. ມື້ໜ້າຕໍ່ສູດທີສາມ.